ຕອນເຊົ້າວັນທີ 16 ຕຸລາ 2025, ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອດຳເນີນການຢ້ຽມຢາມ ສປປ ລາວ ຢ່າງເປັນທາງການ, ເຊິ່ງພິທີຕ້ອນຮັບທີ່ສະໜາມບິນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ, ໂດຍມີທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທັງເປັນລັດຖະມົນຕີກຽດຕິຍົດ, ພ້ອມດ້ວຍຄະນະທັງຝ່າຍລາວ ແລະ ຝ່າຍໄທ ໃຫ້ການຕ້ອນຮັບ. ການຢ້ຽມຢາມ ສປປ ລາວ ຢ່າງເປັນທາງການຄັ້ງນີ້ ແມ່ນຕອບສະໜອງຕາມການເຊື້ອເຊີນຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ເສີມຂະຫຍາຍການພົວພັນຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ, ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງຊາດລາວ ແລະ ໄທ ໃຫ້ພັດທະນາ ແລະ ຂະຫຍາຍຕົວຍິ່ງໆຂຶ້ນ. ວັນທີ 16 ຕຸລາ 2025, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ຕ້ອນຮັບພະນະທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ທີ່ໄດ້ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ທ່ານ ອະນຸທິນ ຊານວິລະກຸນ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີຄົນທີ 32 ແຫ່ງລາຊະອານາຈັກໄທ, ພ້ອມທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ເປັນປະເທດທຳອິດໃນຄັ້ງນີ້ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການພົບປະສອງຝ່າຍຢ່າງເປັນທາງການ ລະຫວ່າງສອງນາຍົກລັດຖະມົນຕີລາວ ແລະ ໄທ, ຊຶ່ງໄດ້ຮ່ວມກັນຕີລາຄາຄືນການຮ່ວມມືສອງຝ່າຍໄລຍະຜ່ານມາ ແລະ ປຶກສາຫາລືກ່ຽວກັບການຮ່ວມມືໃນຕໍ່ໜ້າ ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງທີ່ດີ ແລະ ມີມາແຕ່ດົນນານຂອງສອງປະເທດ, ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ຝາກຄວາມເຢື້ອຢາມຖາມຂ່າວໄປຍັງພະບາດສົມເດັດເຈົ້າຊີວິດໄທ ແລະ ພະລາຊິນີ ແລະ ພະບໍລົມວົງສານຸວົງທຸກພະອົງ, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນໄທໃນຕະຫຼອດໄລຍະຜ່ານມາ, ກໍຄືໃນປັດຈຸບັນ, ຊຶ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການສ້າງສາພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ ສປປ ລາວ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນນຳກັນກ່ຽວກັບການພົວພັນຮ່ວມມືສອງຝ່າຍໃນດ້ານຕ່າງໆ ໃນໄລຍະຜ່ານມາ, ເປັນຕົ້ນແມ່ນການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການເຊື່ອມໂຍງເຊື່ອມຈອດ, ການສຳຫຼວດ ແລະ ປັກຫຼັກໝາຍຊາຍແດນ, ຊຶ່ງທ່ານ ທອງລຸນ ສີສຸລິດ ໄດ້ເນັ້ນໃຫ້ລັດຖະບານຂອງສອງປະເທດ ສືບຕໍ່ຊຸກຍູ້ການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ສອງຝ່າຍໄດ້ລົງນາມຮ່ວມກັນໃຫ້ປາກົດຜົນເປັນຮູບປະທຳ ແລະ ສືບຕໍ່ຊຸກຍູ້ວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລະຫວ່າງສອງປະເທດໃຫ້ສຳເລັດ ເພື່ອຮ່ວມກັນສ້າງເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື. ໃນຂະນະດຽວກັນ, ທ່ານ ອະນຸທິນ ຊານວິລະກຸນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ຊຸກຍູ້ບັນດາຂະແໜງການທີ່ກ່ຽວຂ້ອງຂອງສອງປະເທດ ໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືຕ່າງໆ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້ ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງສອງປະເທດໃຫ້ແໜ້ນແຟ້ນຍິ່ງໆຂຶ້ນ. ຕາມການເຊື້ອເຊີນຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນວັນທີ 16 ຕຸລາ 2025 ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ເສີມຂະຫຍາຍການພົວພັນຮ່ວມມື ຖານບ້ານໃກ້ເຮືອນຄຽງທີ່ດີທີ່ມີມາແຕ່ດົນນານ, ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສອງຊາດລາວ ແລະ ໄທ ໃຫ້ພັດທະນາ ແລະ ຂະຫຍາຍຕົວຍິ່ງໆຂຶ້ນ. ພິທີຕ້ອນຮັບທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ຈັດຂຶ້ນຢ່າງເປັນທາງການ ແລະ ສົມກຽດ ໃນວັນທີ 16 ຕຸລາ 2025 ຢູ່ສຳນັກງານນາຍົກລັດຖະມົນຕີແຫ່ງ ສປປ ລາວ, ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະ. ພາຍຫຼັງສຳເລັດພິທີຕ້ອນຮັບ, ໄດ້ມີການພົບປະສອງຝ່າຍຢ່າງເປັນທາງການ ລະຫວ່າງສອງນາຍົກລັດຖະມົນຕີລາວ ແລະ ໄທ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍ. ໃນການພົບປະ, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຢ່າງຈິງໃຈຕໍ່ທ່ານ ອະນຸທິນ ຊານວີລະກຸນ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງລາຊະອານາຈັກໄທຄົນທີ 32. ການຢ້ຽມຢາມ ສປປ ລາວ ຄັ້ງນີ້ຂອງທ່ານ ອະນຸທິນ ຊານວີລະກຸນ ຖືເປັນປະເທດທຳອິດໃນການຢ້ຽມຢາມທາງການ ພາຍຫຼັງດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງລາຊະອານາຈັກໄທ, ເຊິ່ງໄດ້ສະແດງເຖິງຄວາມໃກ້ຊິດສະໜິດສະໜົມ ແລະ ການພົວພັນທີ່ເປັນມູນເຊື້ອລະຫວ່າງສອງປະເທດລາວ-ໄທ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຂອງສອງປະເທດ ຄົບຮອບ 75 ປີໃນປີນີ້. ໃນຂະນະດຽວກັນ, ທ່ານ ອະນຸທິນ ຊານວີລະກຸນ ກໍໄດ້ສະແດງຄວາມຂອບໃຈຕໍ່ຄຳຊົມເຊີຍ ແລະ ການຕ້ອນຮັບອັນອົບອຸ່ນໃນຄັ້ງນີ້. ໃນໂອກາດດັ່ງກ່າວ, ສອງຝ່າຍໄດ້ຕີລາຄາ ແລະ ແລກປ່ຽນຄຳຄິດເຫັນຕໍ່ການພົວພັນຮ່ວມມືລະຫວ່າງສອງປະເທດ, ເຊິ່ງນັບຕັ້ງແຕ່ມີການສ້າງຕັ້ງສາຍພົວພັນການທູດນຳກັນມາເປັນເວລາ 75 ປີ, 19 ດີເຊັມເບີ 2020 ຫາ 19 ດີເຊັມເບີ 2025. ເຫັນວ່າການພົວພັນຮ່ວມມືລະຫວ່າງສອງປະເທດໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ. ໄປຄຽງຄູ່ກັນນັ້ນກໍໄດ້ມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນໃນທຸກລະດັບ, ມີການພົບປະຫາລືຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ອັນພົ້ນເດັ່ນແມ່ນສອງຝ່າຍໄດ້ຍົກລະດັບສາຍພົວພັນມິດຕະພາບເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ໃນເດືອນມິຖຸນາ 2022 ທີ່ໄດ້ເປີດສັງກັດໃໝ່ຂອງການພົວພັນຮ່ວມມືຂອງສອງປະເທດ ທີ່ສອດຄ່ອງກັບສະພາບຄວາມເປັນຈິງ ແລະ ເງື່ອນໄຂໄລຍະໃໝ່ໃນປັດຈຸບັນ. ໃນການພົບປະຄັ້ງນີ້, ສອງຝ່າຍໄດ້ລົງເລິກປຶກສາຫາລືການພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນ: ໜຶ່ງ, ການຮ່ວມມືດ້ານການເມືອງ ແລະ ຄວາມໝັ້ນຄົງ, ສອງ, ການປັກຫຼັກໝາຍຊາຍແດນ, ສາມ, ການຮ່ວມມືດ້ານຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນສອງປະເທດ, ສີ່, ການຮ່ວມມືດ້ານແຮງງານ, ຫ້າ, ການຮ່ວມມືປາບປາມການສໍ້ໂກງທາງອອນລາຍ, ຫົກ, ການຮ່ວມມືໃນການປ້ອງກັນໝອກຄວັນ, ເຈັດ, ການຮ່ວມມືດ້ານເສດຖະກິດການຄ້າ, ແປດ, ການພັດທະນາພື້ນຖານໂຄງລ່າງ, ເກົ້າ, ການຮ່ວມມືທາງດ້ານພະລັງງານ, 10, ການທ່ອງທ່ຽວ, 11, ການຮ່ວມມືເພື່ອການພັດທະນາ ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ, ລວມທັງການຈັດບັນດາກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ໄທ ຄົບຮອບ 75 ປີທີ່ມີຜົນສຳເລັດ ແລະ ອື່ນໆ. ນອກນີ້, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນທ້າຍປີນີ້ ແລະ ການຢ້ຽມຢາມລັດຖະກິດທີ່ ສປປ ລາວ ຂອງປະມຸກລັດ ໃນໂອກາດທີ່ເໝາະສົມ ແລະ ອື່ນໆ. ນອກນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນຕໍ່ການພົວພັນຮ່ວມມືໃນຂອບພາກພື້ນ ແລະ ສາກົນ, ລວມທັງສະພາບພາກພື້ນ ແລະ ສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈ. ພ້ອມກັນນີ້, ສອງຝ່າຍຍັງໄດ້ຢືນຢັນວ່າຈະສືບຕໍ່ຮ່ວມມືກັນໃນການຊຸກຍູ້ບັນດາກົນໄກການຮ່ວມມືຂອງສອງຝ່າຍທີ່ມີຢູ່ນັບແຕ່ສູນກາງຮອດທ້ອງຖິ່ນ ໃຫ້ສືບຕໍ່ໄດ້ຮັບການເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືໃຫ້ຫຼາຍຂຶ້ນ ເພື່ອສ້າງເງື່ອນໄຂອັນດີໃຫ້ແກ່ການພັດທະນາ ແລະ ເສີມສ້າງຄຸນນະພາບຊີວິດຂອງປະຊາຊົນສອງຊາດລາວ-ໄທໃຫ້ນັບມື້ດີຂຶ້ນເທື່ອລະກ້າວ. ໃນໂອກາດຢ້ຽມຢາມຄັ້ງນີ້, ລັດຖະບານໄທໄດ້ໃຫ້ການຊ່ວຍເຫຼືອແກ່ ສປປ ລາວ ຈຳນວນສີ່ໂຄງການ ຄື ໜຶ່ງ, ໂຄງການເສີມຂະຫຍາຍ ແລະ ຍົກລະດັບການຮ່ວມມືກັບປະເທດເພື່ອນບ້ານໃນການສະກັດກັ້ນຢາເສບຕິດ ແລະ ທຳລາຍເຄືອຂ່າຍການຄ້າຢາເສບຕິດລະຫວ່າງປະເທດ, ມູນຄ່າ 10.15 ລ້ານບາດ. ສອງ, ການມອບວັດສະດຸອຸປະກອນສຳລັບການຮຽນການສອນໃຫ້ແກ່ວິທະຍາໄລເຕັກນິກວິຊາຊີບສະຫວັນນະເຂດ ພາຍໃຕ້ໂຄງການສ້າງທັກສະແຮງງານວິຊາຊີບ ສປປ ລາວ, ມູນຄ່າ 1,495,930 ບາດ. ສາມ, ການມອບເຊຣັມແກ້ພິດງູໃຫ້ແກ່ໂຮງໝໍເມືອງໂພນໂຮງ ແຂວງວຽງຈັນ, ມູນຄ່າ 875,000 ບາດ. ສີ່, ການໃຫ້ຄວາມຊ່ວຍເຫຼືອທາງວິຊາການແກ່ ສປປ ລາວ ສຳລັບວຽກອອກແບບລາຍລະອຽດໂຄງການພັດທະນາລະບົບນ້ຳປະປາໄລຍະທີ 2 ຢູ່ ສປປ ລາວ, ມູນຄ່າ 30 ລ້ານບາດ. ນອກນີ້ຍັງມີການແລກປ່ຽນເອກະສານຈຳນວນໜຶ່ງສະບັບ ຄື ການແລກປ່ຽນບົດບັນທຶກຄວາມເຂົ້າໃຈລະຫວ່າງທະນາຄານເພື່ອການສົ່ງອອກ ແລະ ນຳເຂົ້າແຫ່ງປະເທດໄທ ກັບທະນາຄານສົ່ງເສີມກະສິກຳຈຳກັດ. ລັດຖະບານລາວ-ໄທ ສືບຕໍ່ຮ່ວມມືກັນຫຼາຍດ້ານ, ຄວາມໝັ້ນຄົງ, ເສດຖະກິດ, ຄົມມະນາຄົມ ແລະ ພະລັງງານ. ໃນວັນທີ 16 ຕຸລາ 2025 ທີ່ສຳນັກງານນາຍົກລັດຖະມົນຕີ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສປປ ລາວ ໄດ້ຕ້ອນຮັບພະນະທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ເພື່ອດຳເນີນການຢ້ຽມຢາມ ສປປ ລາວ ຢ່າງເປັນທາງການ. ຊຶ່ງການພົບປະກັນຄັ້ງນີ້ໄດ້ມີການປຶກສາຫາລືຫຼາຍດ້ານຄື ໜຶ່ງ, ຄວາມໝັ້ນຄົງ. ຍົກລະດັບການແກ້ໄຂບັນຫາອາຊະຍາກອນຂ້າມຊາດ, ໂດຍສະເພາະຢາເສບຕິດ, ການສໍ້ໂກງອອນລາຍ ແລະ ການຄ້າມະນຸດ, ພ້ອມຕັ້ງ Contact Point ປະສານຄວາມຮ່ວມມື ແລະ ສູນຊ່ວຍເຫຼືອຜູ້ເສຍຫາຍຈາກການຄ້າມະນຸດ. ສອງ, ສິ່ງແວດລ້ອມ. ເດີນໜ້າຍຸດທະສາດຟ້າໃສ Clear Sky Strategy, ສະໜັບສະໜູນໃຊ້ເທັກໂນໂລຊີເພື່ອຍົກລະດັບແກ້ໄຂບັນຫາໝອກຄວັນຂ້າມແດນ ແລະ ການບໍລິການຈັດການນ້ຳໃນແມ່ນ້ຳຂອງ. ສາມ, ຄົມມະນາຄົມຂົນສົ່ງ. ໄທພ້ອມອຳນວຍຄວາມສະດວກການຄົມມະນາຄົມລະຫວ່າງໄທ ສປປ ລາວ, ສະໜັບສະໜູນໂຄງການພັດທະນາໂຄງສ້າງພື້ນຖານ ເຊັ່ນ ໂຄງການກໍ່ສ້າງຂົວລົດໄຟຂ້າມນ້ຳຂອງແຫ່ງໃໝ່ ແລະ ການຈັດການແຜນກົນລະຍຸດດ້ານຂົນສົ່ງໄທລາວຄົບວົງຈອນ. ສີ່, ພະລັງງານ. ສົ່ງເສີມການລົງທຶນອຸດສາຫະກຳສີຂຽວໃນພູມິພາກ, ໂດຍສະເພາະການຜະລິດໄຟຟ້າຈາກແຜງໂຊລາເຊວ ເພື່ອໃຫ້ທັງສອງປະເທດສາມາດໃຊ້ໄຟຟ້າຮ່ວມກັນໄດ້.